ທັກທາຍສະບາຍດີເນາະພີ່ນ້ອງເນາະ, ມື້ນີ້ກໍຕອນເຊົ້າໆເນາະ ຝົນກໍຢາກຕົກເນາະ ສີຄຶ້ມໆ ບັນຍາກາດເຊົ້າໆເນາະ ຢູ່ໄຮ່ຢູ່ນາຢູ່ເຊເນາະ ມາແຕ່ເຊ ຫາກະມາແຕ່ຊອກຢູ່ຫາກິນຄືເກົ່າເນາະ. ອັນນີ້ກໍແມ່ນໄຮ່ປະຊາຊົນເນາະ ເບິ່ງເຂົ້າກຳລັງຂຽວງາມພີ່ນ້ອງເອີຍ ສຽງນົກສຽງກາຮ້ອງເນາະ ນີ້ຕີນພູຜາ ທຳມາຫາກິນແຫຼະ ຊອກຢູ່ຫາກິນ ນີ້ ເຫັນບໍ່ ສຽງນົກສຽງກາແຊວໆ ນີ້ແຫຼະທຳມະຊາດ ສະຫວັນບ້ານນາເຂົາເອີ້ນ ມີຄວາມສຸກເນາະ ນີ້ ສາມຄົນອ້າຍນ້ອງນີ້ແຫຼະ. ມານີ້ມາເບິ່ງເນາະ ຜົນງານເນາະ ທີ່ວ່າຜົນງານທີ່ເຮົາໄດ້ມື້ນີ້ເນາະ, ມື້ນີ້ກະທີມງານແຕ່ເຮົາມີສາມຄົນເນາະ ໄປໄດ້ສອງມື້ແລ້ວ ແຕ່ມື້ນີ້ມາເບິ່ງເອົາ ນີ້ເນາະ ຫົວໜ້າທີມ ນີ້ ຫົວໜ້າທີມງານ ນີ້ຫົວໜ້າທີມງານເດີ ນີ້ເດີ ຫົວໜ້າ ນີ້ຮອງ ນີ້ຮອງທີມນີ້ນະ ສາມຄົນເຮົາໄປ ມາເບິ່ງກັນເນາະ ຜົນງານເຮົາໄດ້ມື້ນີ້ໄດ້ສ່ຳໃດ ຄືວ່າຫາງແດງໆນະພີ່ນ້ອງເອີຍ ນີ້ໆໆໆ ເອີຍ ພີ່ນ້ອງເອີຍ ນີ້ເຫັນບໍ່ ໄດ້ແຫຼະ ໝ່ອງ 2 ໂລປາຍເນາະ ອັນນີ້ ໂອເຄ ໂອເຄ ນີ້ ເຫັນບໍ່ ນີ້ ມາລຳມາເລີພີ່ນ້ອງເອີຍ 2 ໂລປາຍ ອັນນີ້ກໍໝ່ອງໂລໜຶ່ງ ນີ້ກໍປາປາກ ອັນນີ້ ແລ້ວກໍມີປາກົດນ້ອຍ. ຜົນງານມື້ນີ້ຫາງແດງສາມໂຕເນາະ ແລ້ວກໍມີປາກົດນ້ອຍ ຖືວ່າພໍໄດ້ຢູ່ພໍໄດ້ກິນແລ້ວ ແຕ່ລະມື້ກໍໄດ້ພໍໄດ້ເງິນຊື້ປາແດກແປ້ງນົວໃຫ້ອ້າຍນ້ອງເພິ່ນເນາະ ໄປນອນດິນກິນເຂົ້າຫຸງ ກໍສ່ຳນີ້ແຫຼະຜົນງານເຮົາ. ທີມງານເຮົາເນາະ ກຳລັງດັງໄຟເນາະ ຕື່ນເຊົ້າມາ ວ່າຊິບຳລຸງຮ່າງກາຍກ່ອນ ຄັນບໍ່ໄດ້ບຳລຸງກໍບໍ່ແລ້ວໄດ໋ ເມື່ອຍກໍໄດ້ ເມື່ອຍໄດ໋ ຍ່າງບໍ່ໄຫວ ຍ່າງບໍ່ໄຫວໄດ໋ນີ້ ດັງໄຟເດີ ວາບໆນີ້ ຫົວໜ້າທີມເພິ່ນກໍ ເອົ້າ ຄຶດອີກ ຊິຫາແນວໃດພໍໃຫ້ໄດ້ອີກຈັກໂຕ ມື້ແລງມື້ອື່ນ. ເຂົາເບິ່ງນີ້ຊິຄືໃຫຍ່ເອີຍ ເຂົາຜູ້ເບິ່ງຢູທູບ.